ສະບາຍດີພີ່ນ້ອງ, ມື້ນີ້ກະເຂົ້າມາໝູ່ບ້ານຊົນນະບົດອີກບ້ານໜຶ່ງພີ່ນ້ອງເອີຍ, ມາເລາະເບິ່ງວິຖີຊີວິດຍາມເຊົ້າໆເດີພີ່ນ້ອງເດີ. ຕົກມາເດືອນນີ້ພີ່ນ້ອງ ຖືວ່າບໍ່ຄ່ອຍຄຶ້ມປານໃດ, ແຕ່ວ່າອາກາດໜາວຍັງຄືເກົ່າເດີພີ່ນ້ອງເດີ. ຄົນຕຳບໍ່? ຕຳມານີ້ ມາໄດ້ຈັກເທື່ອນີ້? ໜຶ່ງຈັກເທື່ອບໍ່? ເຮີ້ຍ ຕຳເທື່ອໜຶ່ງນີ້ມາໄດ້ຈັກເທື່ອ? ສອງເທື່ອ. ສອງເທື່ອ. ໄດ້ຈັກມື້ວະ? ສອງມື້ບໍ່? ກຸ້ມບໍ່ສອງມື້? ຕຳມາສອງມື້. ກໍຖືວ່າຕ້ອງໄດ້ຕຳທຸກມື້ເນາະ. ສາມຄົນກິນນະ. ສາມຄົນບໍ່? ມີໃຜແດ່? ຈ້ອຍ ຈ້ອຍ ປິ ແລ້ວກໍເຈົ້າບໍ່? ໂຮງສີບໍ່ມີບໍ່ຢູ່ເຮືອນ? ບໍ່ມີ. ຄືບໍ່ສີນຳເຂົາ? ເຂົາບໍ່ໃຫ້ສີບໍ່? ບໍ່. ຕຳແລ້ວມັນຫອມ ມັນຫອມເນາະ ແມ່ນບໍ່? ຫອມເລີຍ. ເຮົາຕຳແລ້ວມັນແບບວ່າເຂົ້ານະ ມັນແຊບກວ່າກັນແອມນະ. ເນາະ ສີແລ້ວມັນບໍ່ແຊບ. ເຂົ້າຕຳກັບເຂົ້າສີນີ້ຕ່າງກັນເດ້ພີ່ນ້ອງ. ເຂົ້າຕຳນີ້ເວລາເຮົາໄປໝ່ານະ ເວລາເຮົາໜຶ້ງນະ ມັນກະບໍ່ໜຽວ ມັນຈະອອກລົດຊາດແບບຫອມໆ ມັນໆ. ຖ້າເຂົ້າສີນະ ມັນກະຈະອອກແບບວ່າບໍ່ຫອມປານໃດພີ່ນ້ອງ ເພາະວ່າເປືອກ ຫຼືວ່າວິຕາມິນຂອງມັນຢູ່ໃນເປືອກມັນນະ ໂຮງສີຖາກອອກເບິດພີ່ນ້ອງເອີຍ. ເຮົາຕຳນີ້ມັນກະຖືວ່າວິຕາມິນມັນຍັງຄົງຄ້າງຢູ່ໃນເມັດເຂົ້າຫັ້ນ. ເຮົາບໍ່ຫາຖ້ວຍຕັກເອົາ ເອົາມືຍຸບໂລດເນາະ. ເອົາຖ້ວຍມາຕັກນີ້ຄັກ. ຖ້ວຍລະມືເດີມາຕັກ. ຕຳຈັກເທື່ອນີ້ ມັນຈັ່ງແຫຼກ? ສອງເທື່ອ ສາມເທື່ອ. ໂອ້ຍ ສາມເທື່ອມັນພໍເນາະ. ອັນນີ້ກຳລັງໄດ້ເທື່ອໜຶ່ງບໍ່? ເທື່ອທຳອິດນີ້ເນາະ. ຕຳໄດ້ເທື່ອທຳອິດ ແລ້ວກໍຊ່ຳນີ້ເພິ່ນກໍພັດເອົາຂີ້ແກມອອກພີ່ນ້ອງ ແລ້ວກໍຕຳເປັນເທື່ອທີສອງ ແລ້ວກໍພັດ ຕຳເທື່ອທີສາມ ພັດ ແລ້ວກໍແລ້ວເລີຍ. ກະຄ້າຍຄືໝູ່ບ້ານຍຸກກ່ອນພີ່ນ້ອງເອີຍ ແຕ່ສະໄໝກ່ອນໆ ປະມານ 40-50 ປີຄືນຫຼັງ ສະພາບບັນຍາກາດ ຫຼືວ່າວິວຂອງຊົນນະບົດເຂດຕ່າງໆ ກໍຊິປະມານນີ້ແຫຼະພີ່ນ້ອງ. ແຕ່ວ່າຢູ່ສຳລັບເຂດອື່ນອາດຊິບໍ່ມີໃຫ້ເຫັນລະພີ່ນ້ອງ ຖ້າວ່າເຂົ້າມາເຂດເມືອງເຊໂປນ ອອກມາແຖວຊົນນະບົດ ເຂດຈຽງຕູບ ຫຼືວ່າເມືອງນອງ ອີ່ຫຍັງຕ່າງໆ ຈະເຫັນໝູ່ບ້ານແບບນີ້ພີ່ນ້ອງ ວິວທຳມະຊາດແບບນີ້ ຖືວ່າຍັງຄົງຢູ່ ຊິສືບຕໍ່ໄປອີກປະມານ 20 ຫຼື 30 ປີຂ້າງໜ້າ. ຕອນນີ້ກໍຢາກຊິສວຍໆແດ່ພີ່ນ້ອງ ຊາວບ້ານກໍບໍ່ສູ້ຢູ່ ເພາະວ່າອັນໜຶ່ງເຂົາເຈົ້າກໍໄປງານລະປືບ ອັນສອງເຂົາເຈົ້າກໍໄປເອົາແຂມພີ່ນ້ອງເອີຍ. ເຂົາເຈົ້າບໍ່ຄ່ອຍຢູ່ເຮືອນ ຄັນຖ້າເປັນຊ່ວງຍາມແລງໆ ໄປປະມານ 16 ໂມງຂຶ້ນໄປຫາ 17 ໂມງ ຊາວບ້ານກະພາກັນມາແຕ່ໄຮ່ແຕ່ສວນນີ້ ກະຖືວ່າຫຼັ່ງໄຫຼແຫ່ເປັນຂະບວນເຂົ້າມາ ກະເປັນຕາມ່ວນ ເປັນບັນຍາກາດຄຶກຄື້ນອີກແບບໜຶ່ງ. ແຕ່ກ່ອນນະ ຊາວບ້ານເຂດນີ້ນະພີ່ນ້ອງ ມັນເປັນບ້ານທີ່ວ່າມີເນື້ອທີ່ນາເດ້ ເນື້ອທີ່ນາຈາກຍຸກກ່ອນໆເນາະພີ່ນ້ອງ ແຕ່ມາຖືກສົງຄາມຮຸກຮານ ສະໄໝສົງຄາມໂລກຄັ້ງທີສອງນະ ມັນກໍເຮັດໃຫ້ວິຖີຊີວິດຂອງຊາວບ້ານມັນປ່ຽນໄປ ເຂົາເຈົ້າກໍຢູ່ແບບກະແຈກກະຈາຍ ເຮັດໃຫ້ເນື້ອທີ່ດິນທີ່ເຄີຍເປັນນານັ້ນກໍເຕັມໄປດ້ວຍຂຸມລະເບີດ. ນີ້ພີ່ນ້ອງ ອັນນີ້ກໍ ເປັນຂຸມໂບມທີ່ຕົກຄ້າງຄາວສະໄໝສົງຄາມພຸ້ນນະ. ແຕ່ກີ້ນະ ເຂົາເຈົ້າກໍເຮັດໄຮ່ເຮັດນາປົກກະຕິໃນບ້ານນີ້ ເຂົາເຈົ້າຖືກຜົນກະທົບຈາກລະເບີດ ເຂົາເຈົ້າກໍເຊົາເຮັດນາ ຕໍ່ມາແລ້ວກໍເປັນບ້ານທີ່ມີປ່າມີດົງ ຈາກນັ້ນເຂົາເຈົ້າກໍມາຖາງສືບຕໍ່ຢູ່ ຢູ່ມາໄດ້ກໍປະມານ 6 ຫຼືວ່າ 70 ປີນີ້ແຫຼະພີ່ນ້ອງ. ຈັ່ງຊັ້ນແລ້ວກໍຈັ່ງໃສ່ຊື່ບ້ານນີ້ວ່າບ້ານນາພີ່ນ້ອງນະ. ວ່າຈະແລະພ້າວແທ້ນີ້ ຫຶ? ຄືວ່າພ້າວແທ້ ອາເມາະ ບໍ່ໄດ້ຂາຍເບຍບໍ່ຄືນນີ້? ຂາຍ ເບິດບໍ່? ເບິດ ເບິດຈັກແກັດ? ອໍ ເບິດຫຼາຍເນາະ. ໄດ້ສີ່ແກັດ ກໍເບິດສີ່ແກັດ. ມື້ແລງບໍ່ຂາຍບໍ່ ມື້ແລງ? ຜູ້ສາວສອງສາວກຳລັງມາແຕ່ອາບນ້ຳ ກະຖືໄດ້ວ່າອາດຈະເປັນຜູ້ສາວຍຸກໃໝ່ແຫຼະພີ່ນ້ອງເອີຍ ເພາະວ່າມີສັນຍານໂທລະສັບໃຊ້ນະ ແລ້ວກໍມີໄຟຟ້າ ຖືວ່າເປັນສາວຊົນເຜົ່າບລູຍຸກໃໝ່ກໍແມ່ນ. ພີ່ນ້ອງ ເຂດນີ້ນອກຈາກຈະມີທຳມະຊາດສວຍງາມ ແລະກໍມີສິ່ງໜຶ່ງທີ່ວ່າແນ່ນອນທີ່ສຸດ ກໍຄືທາງດ້ານຄວາມປອດໄພພີ່ນ້ອງ. ບ່າວສົມບູນສາມາດຟັນທົງໄດ້ເລີຍວ່າ ເຂດນີ້ນະປອດຂະໂມຍ ປອດໂຈນ ແລ້ວກະສິ່ງກໍ່ການຮ້າຍຕ່າງໆນະ ຄືວ່າບໍ່ມີ. ອຸທົກກະໄພທຳມະຊາດ ເປັນຕົ້ນນ້ຳຖ້ວມ ຫຼືວ່າແຜ່ນດິນໄຫວ ແລ້ວກະພາຍຸລົມແຮງ ຈະບໍ່ຄ່ອຍມີພີ່ນ້ອງເອີຍ ເພາະວ່າທາງດ້ານລົມ ຖ້າເປັນລະດູຝົນນະ ພາຍຸລົມແຮງຫຍັງຕ່າງໆກະມາ ມັນກະຖືກພູເຂົາ ແລ້ວກະເຮັດໃຫ້ຄວາມອ່ອນຂອງພາຍຸນັ້ນອ່ອນລົງພີ່ນ້ອງ. ແຕ່ວ່າປະລິມານນ້ຳຝົນນີ້ຫຼາຍ ນ້ຳຂຶ້ນຫຼາຍ ແຕ່ວ່າບ້ານເຂົາເຈົ້າສູງ ມັນກະບໍ່ຖ້ວມ. ຈາກຫັ້ນແຜ່ນດິນໄຫວກະບໍ່ມີພີ່ນ້ອງ ປາກົດການທີ່ວ່າເກີດແຜ່ນດິນໄຫວ ພູໄຟລະເບີດ ປອດໄພ 100 ຕໍ່ 100 ໂຈນຂະໂມຍອີ່ຫຍັງຕ່າງໆກະບໍ່ມີ. ພີ່ນ້ອງສັງເກດເບິ່ງ ຊາວບ້ານປຸກເຮືອນນີ້ນະພີ່ນ້ອງ ປຸກເປັນຊັ້ນເປັນຊັ້ນໄດ໋. ມາຢູ່ນີ້ມັນຈະນູນເນາະ ລົງໄປລຸ່ມນະ ເຂົາເຈົ້າກະຂຸດດິນປັບເອົາ ພໍແຕ່ວ່າມັນປຸກເຮືອນໄດ້ ເຂົາເຈົ້າກະປຸກເຮືອນໃສ່ພີ່ນ້ອງ. ອັນນີ້ກະເຂົາເຈົ້າຢູ່ແບບດິນແບບວ່າບໍ່ມີໃບຕາດິນ ແບບບໍ່ມີເຈົ້າຂອງຂອງໃຜນະພີ່ນ້ອງ. ຖ້າຜູ້ໃດດຸໝັ່ນຈຸດໃດກໍໄປຂຸດ ໄປຂຸດໄປກົ່ນ ພໍເຮັດເຮືອນກໍເຮັດເຮືອນໃສ່ ພໍເຮັດນາໄດ້ກໍເຮັດນາ. ຖ້າວ່າຜູ້ໃດດຸກໍໄດ້ດິນຫຼາຍເດີພີ່ນ້ອງ ເຂດນີ້ນະ. ຖ້າວ່າຜູ້ໃດມັກງ່າຍຂີ້ຄ້ານກໍພໍແຕ່ຢູ່ໄປແບບພໍພຽງທຳມະດານັ້ນແຫຼະພີ່ນ້ອງ. ຫຍັບລົງມາທາງເບື້ອງລຸ່ມພີ່ນ້ອງ ກະມີໄຮ່ນາທີ່ຊາວບ້ານເຂົາເຈົ້າຂຸດເອົາເອງ. ນີ້ ຈຸດນີ້ເຂົ້ານີ້ງາມເລີຍພີ່ນ້ອງນີ້ ບໍ່ມີຝຸ່ນຫຍັງເລີຍ ອາໄສແຕ່ຝຸ່ນທຳມະຊາດທີ່ວ່າຄ້າງໃນດິນນີ້ ແຕ່ວ່າເຂົ້າສຸດຍອດຄວາມງາມ. ແຕ່ນ້ຳກະເປັນນ້ຳທຳມະຊາດຄືກັນ ນ້ຳດິນໄຫຼມາໃສ່ນານີ້. ແມ່ເຖົ້າເພິ່ນເຮັດນ້ຳກະສູບ ເບິ່ງ ຊິເບິ່ງກ່ອນ ເອີ້ນນ້ຳກະສູບ ນ້ຳກະສູບລູກ. ໂອ້ ນີ້ໆ ຖືວ່າ ຂາຍເລີຍນ້ຳກະສູບ. ເອີ ອັນນີ້ມັນເອົາຜັກມາຕົ້ມເອົາບໍ່ ຫຼືແນວໃດ? ເອີ ຜັກກາດນະ. ຜັກກາດບໍ່? ເອີ. ຕົ້ມຈົນນ້ຳມັນເປື່ອຍເບິດບໍ່ ຫຼືວ່າແນວໃດ? ນັ້ນລະ ໄປຕຳ. ເອີ ຕຳແລ້ວກໍຄັ້ນເອົານ້ຳມັນ. ເອີ. ນ້ຳມັນໃສ່ຫຍັງແດ່? ຕົ້ມຊື່ໆບໍ່? ເອີ ຊິໃສ່ນ້ຳ ໃສ່ນ້ຳຊື່ ພວກປະເອີ ໃສ່ເກືອແປ້ງນົວນຳບໍ່? ບໍ່ໄດ້ໃສ່ບໍ່? ຮະ? ບໍ່ເຈາະບອຍເຈາະໝີ່ບໍ່? ເຈາະບອຍເຈາະໝີ່ ບໍ່ເຈາະກະຢ່ານະ. ບໍ່ເຈາະກະແອມ. ຄິດວ່າອັນຄັ້ນເອົານ້ຳມາແລ້ວໃສ່ເກືອໃສ່ແປ້ງນົວ. ບໍ່ໄດ້ໃສ່ເນາະ. ຊິໃສ່ຂ້າງໃນ. ເອີ. ມີ ນ້ຳກະສູບນີ້ຖືວ່າເຮັດແທນ ຄັນເວົ້າລາວເຮົາກະແທນປາແດກພີ່ນ້ອງເອີຍ. ເວລາເຂົາເຈົ້າເຮັດແຈ່ວກິນສົ້ມ ແຈ່ວກິນເຂົ້າ ເປັນຕຳແຈ່ວພິກແຈ່ວຫຍັງຫັ້ນນະ ເຂົາເຈົ້າກໍເອົານ້ຳຜັກນີ້ໄປກ້ອຍໃສ່ ແລ້ວມັນກໍນົວນະພີ່ນ້ອງ. ເຂົາເຈົ້າຕົ້ມຈົນມັນຂຸ້ນ ຈົນມັນໜຽວ ເວລາເຮົາໄປເຮັດກິນມັນກະແຊບ ຫອມ ແບບທຳມະຊາດ. ຄັນເອີ້ນຢ່າງໜຶ່ງກໍເອີ້ນນ້ຳໝັກກໍແມ່ນ ໝັກນ້ຳຜັກກໍແມ່ນ ໃສ່ລາບປາເນາະ ເຮັດແຈ່ວ ຖືວ່າແຊບ. ມີປາເຮັດລາບຈະຄັກເອີ. ຄົນນ້ອຍເຝົ້ານ້ຳກະສູບບໍ່ ຄົນນ້ອຍກໍດີ. ມັນເປັນແນວໃດຈັ່ງເຮັດແນວນັ້ນ? ເປັນແນວໃດ? ໜາມບໍ່? ຮະ? ໄອ້ຈວດເອົາລວງໄປນະ. ເອີ ເຮົາເຮັດແນວໃດແລ້ວມັນເຊົາບໍ່? ເອີ ໄປຫູໄປເອົາແຄມ ພູມປັນຍາຊາວບ້ານເນາະ. ຢູ່ຈຸດນີ້ແຮ່ງເປັນຈຸດທີ່ວ່າວິວງາມພີ່ນ້ອງເອີຍ ໄດ້ເຫັນທົ່ງນາ ແຕ່ຟາກເບື້ອງນັ້ນຈະມີຫ້ວຍກັ້ນກາງນີ້ ຢູ່ຈຸດນີ້ຈະມີຫ້ວຍ ຫ້ວຍໄຫຼຜ່ານບ້ານເບື້ອງນີ້ນະພີ່ນ້ອງ. ສຳລັບຂໍ້ດີຂອງການເປັນຄົນຊົນນະບົດພີ່ນ້ອງເອີຍ ໜຶ່ງແມ່ນຖືວ່າມີຄວາມປອດໄພ 100 ສ່ວນ 100 ໃນການດຳລົງຊີວິດ. ອັນທີສອງ ກໍຖືວ່າບໍ່ແກ່ງແຍ່ງແຂ່ງຂັນ ບໍ່ຊ່ວງຊິງ ແລະກະບໍ່ແຂ່ງກັບເວລາຫຼາຍພີ່ນ້ອງ ຖືວ່າມີເວລາສ່ວນໂຕຫຼາຍ. ອັນທີສາມກໍຄືທຳການຜະລິດນີ້ ກໍຖືວ່າໃຊ້ແບບວ່າທຳມະຊາດເປັນສ່ວນໃຫຍ່ ຖ້າວ່າດຸເຮັດຫຼາຍກໍໄດ້ຫຼາຍ ເຮົາທຶນເຮົາກໍໃຊ້ໜ້ອຍພີ່ນ້ອງເອີຍ. ປູກຝັງອີ່ຫຍັງກໍງາມໄດ໋ ບ້ານເຂົາເຈົ້ານີ້ພີ່ນ້ອງ. ມາທາງນີ້ພີ່ນ້ອງສັງເກດເບິ່ງນີ້ ຕົ້ນໝາກມີ້ນີ້ ເຂົາເຈົ້າປູກແບບທຳມະຊາດນີ້ພີ່ນ້ອງ ຢູ່ແຄມທົ່ງນານີ້ ບໍ່ໄດ້ມີຫຍັງ ແຕ່ສັງເກດເບິ່ງໝາກມັນພີ່ນ້ອງ ໂອ້ ປຸ້ມຢູ່ ເຫັນບໍ່? ນີ້ ຂຶ້ນໄປເທິງທາງນີ້ອີກກໍມີຮັງຕໍ່ອີກພີ່ນ້ອງ ນີ້ເດ້ນີ້ ນີ້ ອັນນີ້ເປັນຮັງຕໍ່ທຳມະຊາດນີ້ ມັນມາຈັບຢູ່ນີ້ ມັນມາຈັບຢູ່ຕົ້ນໝາກມີ້ຂ້າງເຮືອນນີ້ພີ່ນ້ອງ. ອັນນີ້ກໍຄືຈຸດດີຂອງເຂົາຊາວຊົນນະບົດ ກໍມີຫຼາຍກວ່ານີ້ອີກ. ສຳລັບເຄື່ອງທີ່ເຂົາເຈົ້າປຸງແຕ່ງອາຫານນະ ຄືບ່າວສົມບູນຖ່າຍໃຫ້ພີ່ນ້ອງເບິ່ງກີ້ນີ້ ຄືນ້ຳກະສູບນະ ເຂົາເຈົ້າກະປຸງແຕ່ງຂຶ້ນມາແບບໝັກ ຄ້າຍຄືນ້ຳປາແດກພີ່ນ້ອງ ເອົາມາເຮັດກິນ ກໍເປັນນ້ຳທີ່ປອດສານພິດ. ແຕ່ວ່າອາຫານທີ່ເຂົາເຈົ້າກິນແຕ່ລະມື້ເປັນເຂົ້າ ເຂົ້າປອດສານພິດພີ່ນ້ອງເອີຍ. ໝາກພິກໝາກເຂືອ ເຂົາເຈົ້າກໍປູກກິນເອງ. ຈັ່ງຊັ້ນແລ້ວເຂດນີ້ນະ ບ່າວສົມບູນສະເລ່ຍວ່າອາຍຸເຂົາເຈົ້ານະຈະແຂງແຮງ ແລະກໍອາຍຸເຂົາເຈົ້າຈະຫຼາຍກວ່າຄົນຢູ່ໃນເມືອງນີ້ພີ່ນ້ອງເອີຍ. ຄົນເຖົ້າປະມານ 70 ປີຂຶ້ນໄປ ເຂົາເຈົ້າຍັງແຂງແຮງ ສາມາດຍ່າງໄປໄຮ່ໄປສວນໄດ້. ແຕ່ຖ້າເປັນຄົນໃນເມືອງເຮົາ ຖືວ່າຢາກປ່ວຍ ຢາກນັ່ງຕິດຕຽງແລ້ວໄດ໋ພີ່ນ້ອງເອີຍ. ອັນນີ້ກໍຄວາມແຕກຕ່າງຂອງມັນເດີພີ່ນ້ອງ. ເພາະວ່າຄົນໃນເມືອງເຮົານະ ກິນອີ່ຫຍັງກໍມີແຕ່ສານເຄມີ ມີແຕ່ສານປຸງແຕ່ງໃຫ້ລົດຊາດມັນເຂັ້ມມັນນົວ. ແຕ່ຊົນນະບົດເຂົາເຈົ້າຈະກິນແບບຂອງທຳມະຊາດ ຂອງປອດສານພິດ ແລະເຂົາເຈົ້າກໍອອກແຮງງານໄປໄຮ່ໄປສວນ ເຮັດໃຫ້ເຂົາເຈົ້າແຂງແຮງກວ່າຄົນໃນເມືອງພີ່ນ້ອງເອີຍ. ເອົ້າ ພີ່ນ້ອງ ຈັ່ງຊັ້ນແລ້ວຄລິບນີ້ບ່າວສົມບູນກໍຝາກໄວ້ສ່ຳນີ້. ຢ່າລືມກົດໄລ ກົດແຊ ກົດຕິດຕາມ. ເຈີກັນໃໝ່ຢູ່ທີ່ໝູ່ບ້ານຊົນນະບົດບ້ານນາອີກ ພີ່ນ້ອງເອີຍ. ສຳລັບຄລິບນີ້ຂໍຂອບໃຈ.